ງານບຸນຜ້າປ່າແມ່ນໄດ້ຈັດຂຶ້ນໃນວັນທີ 26 ກໍລະກົດ 2026 ນີ້ ໂດຍມີພະອາຈານ ດາວສະເດັດ ເລີດມະນີ ເຈົ້າອະທິການວັດໃໝ່ໂຊກຄຳ ພ້ອມດ້ວຍພຸດທະສາສະໜາສະນິກະຊົນ ຜູ້ທີ່ມີຈິດໃຈສັດທາ ແລະ ອອກຕົນຍາດໂຍມເຂົ້າຮ່ວມດ້ວຍກັນ. ການຈັດງານບຸນຜ້າປ່າໃນຄັ້ງນີ້ ແມ່ນມີຈຸດປະສົງເພື່ອຂໍພອນກ່ອນເຂົ້າພັນສາ ແລະ ລະດົມທຶນສົ່ງເສີມການສຶກສາ ໃຫ້ມີໂອກາດສືບຕໍ່ການສຶກສາຢ່າງຕໍ່ເນື່ອງ, ອັນເປັນການຮ່ວມສ້າງຊັບພະຍາກອນມະນຸດທີ່ມີຄຸນນະພາບ ແລະ ສະໜັບສະໜູນການພັດທະນາສັງຄົມໃນອະນາຄົດ. ນອກຈາກນັ້ນ, ເປັນການຂໍພອນກ່ອນເຂົ້າພັນສາ ແລະ ລະດົມທຶນເພື່ອການສຶກສາແລ້ວ, ງານດັ່ງກ່າວຍັງເປັນໂອກາດໃຫ້ແກ່ພຸດທະສາສະໜາສະນິກະຊົນ ໄດ້ຮ່ວມກັນສ້າງບຸນກຸສົນ, ສືບສານຮີດຄອງປະເພນີອັນດີງາມຂອງຊາວພຸດ, ພ້ອມທັງສະແດງອອກ ຂໍອະໄພ, ພ້ອມທັງສະແດງອອກເຖິງຄວາມສາມັກຄີ, ຄວາມເອື້ອເຟື້ອເຜື່ອແຜ່ ແລະ ການຮ່ວມກັນສ້າງປະໂຫຍດໃຫ້ແກ່ສັງຄົມນັ້ນເອງ. ວັດໃໝ່ໂຊກຄຳໄດ້ຈັດບຸນຜ້າປ່າຂໍພອນກ່ອນເຂົ້າພັນສາ, ສົ່ງເສີມທຶນການສຶກສາ ແລະ ແຫ່ທຽນເຂົ້າພັນສາປະຈຳປີ ພ.ສ. ພຸດທະສັກກະລາດ 2569 ແລະ ຄຣິສຕະສັກກະລາດ 2026 ໃນວັນອາທິດວັນທີ 26 ນີ້. ໂດຍສະເພາະການເຮັດບຸນນີ້ ໂດຍໄດ້ຂະຫຍາຍປະນິທານຂອງອົງພະຍອດແກ້ວມະຫາງ່ອນດຳລົງບຸນ ມະຫາເຖລະເຈົ້າ ທີ່ມີປະນິທານຂອງເພິ່ນຫົກຢ່າງ, ໜຶ່ງໃນຫັ້ນຄືສ້າງນັກປາດສັ່ງສອນສິນທຳ. ດັ່ງນັ້ນ ວັດໃໝ່ໂຊກຄຳ ພ້ອມດ້ວຍພໍ່ແມ່ປະຊາຊົນ, ອົງການຈັດຕັ້ງທຸກພາກສ່ວນ ໄດ້ເຮັດບຸນຄັ້ງນີ້ຂຶ້ນ ເພື່ອປະສົມປະສານທັງຮີດຄອງປະເພນີ ແລະ ລະດົມທຶນສົ່ງເສີມການສຶກສາ. ໂດຍສະເພາະໃນຍຸກປັດຈຸບັນນີ້ ເຮົາທ່ານທັງຫຼາຍທີ່ຮູ້ນຳກັນວ່າ ໂລກຂອງເຮົານັ້ນກ້າວໜ້າໄປທາງເທັກໂນໂລຊີທີ່ທັນສະໄໝ, ເຂົາເອີ້ນວ່າຍຸກ AI. ດັ່ງນັ້ນ ເຮົາຈຶ່ງສຶກສາຮຽນຮູ້ທັງຄະດີໂລກ ແລະ ຄະດີທຳ. ພະສົງທີ່ໄດ້ຮັບທຶນໄປຮຽນສຶກສາຕ່າງປະເທດ, ວັດໃໝ່ໂຊກຄຳນີ້ໄດ້ເຮັດບຸນຜ້າປ່າໃຫ້ ເພື່ອສົ່ງຮັກສົ່ງແພງ, ສະໜັບສະໜູນອຸປະຖຳບຳລຸງ ໃຫ້ມີກຳລັງຈິດກຳລັງໃຈໃນການສຶກສາຮຽນເຫຼົ່ານັ້ນ. ສົມຊື່ວ່າເຮົານັ້ນເປັນເຈົ້າອະທິການວັດ ຫຼື ເປັນອອກຕົນຍາດໂຍມທີ່ມັກຄວາມຈະເລີນຮຸ່ງເຮືອງກ້າວໜ້າ. ແລະ ທີສອງ ບຸນຜ້າປ່າຂໍພອນເຂົ້າພັນສານັ້ນ ໝາຍເຖິງວ່າອອກຕົນຍາດໂຍມຕໍ່ໄປນີ້ ບໍ່ວ່າທຸລະກິດໃດໆກໍດີ, ບາງຄັ້ງບາງຄາວອາດຈະຢຸດໜ້ອຍໜຶ່ງ ຫຼື ຖອດຖອຍໜ້ອຍໜຶ່ງ ຫຼືວ່າຫຼຸດຜ່ອນໜ້ອຍໜຶ່ງ. ເວົ້າງ່າຍໆ ຖ້າວ່າເວົ້າເລື່ອງລົດ ກໍຄືເຮົາເລັ່ງໄວໆ ແຕ່ເດືອນ 1 ເດືອນ 2 ເດືອນ 3 ມາເຖິງເດືອນ 7 ເຮົາກໍຜ່ອນຄັນເລັ່ງ, ຫັນໜ້າເຂົ້າສູ່ປະຕິບັດທຳວັດວາສາສະໜາ ເພື່ອເປັນສິລິມົງຄຸນໃນໄລຍະເວລາ 3 ເດືອນນີ້ເນາະ. ດັ່ງນັ້ນ ອາດຕະມາຈຶ່ງຈັດບຸນຜ້າປ່າຂໍພອນກ່ອນເຂົ້າພັນສາ. ແລະ ຈຸດປະສົງທີສາມນັ້ນ ການແຫ່ທຽນເຂົ້າພັນສາກໍມີກິດຈະກຳໜຶ່ງ, ໂດຍສະເພາະທຽນນະປຽບເໝືອນແສງສະຫວ່າງທັງຊີວິດ ແລະ ຈິດໃຈ. ເຮົາແຫ່ທຽນໝາຍເຖິງວ່າພະສົງອົງຄະເຈົ້າສູດມົນເຊົ້າແລງ ເຊົ້າແລງທຸກມື້. ບາງບ່ອນ ແຕ່ໃນອະດີດຫັ້ນເນາະ ໄຟຟ້າໄປບໍ່ເຖິງ, ເຮົາຈຶ່ງອາໄສທຽນເຫຼົ່ານີ້ ໄດ້ໄຕ້ທຽນ, ໄດ້ສຶກສາພະທຳມະວິໄນ, ໄດ້ສຶກສາພະພຸດທະສາສະໜາ ຮີດຄອງປະເພນີ ເພື່ອຈະມາເທດສະໜາໃຫ້ແກ່ອອກຕົນໂຍມໄດ້ໄປຈຳສິນຈຳພອນ, ຈຳສິນຕະຫຼອດວັນສິນນັ້ນ. ດັ່ງນັ້ນ ຈະວ່າການເຮັດບຸນໃນຄັ້ງນີ້ ມີປະສົມປະສານທັງລະດົມທຶນ ແລະ ທັງເຮັດບຸນຂໍພອນ, ທັງຖວາຍທຽນເຂົ້າພັນສາ. ຖືວ່າມີອານິສົງຫຼາຍເນາະ. ໂຍ ບຸກຄົນໂລ ບຸກຄົນຜູ້ໃດໄດ້ສົ່ງເສີມການສຶກສາ ປຽບເໝືອນໄດ້ຮັບແສງສະຫວ່າງທັງກາຍ ແລະ ໃຈ, ທັງຈິດໃຈນັ້ນສະຫວ່າງທຸກວັນເວລາ ຄືວ່າຕະຫຼອດ 24 ຊົ່ວໂມງ. ໂຍ ບຸກຄົນໂລ ບຸກຄົນຜູ້ໃດໄດ້ຖວາຍທຽນເຂົ້າພັນສາ, ບຸກຄົນເຫຼົ່ານັ້ນຈະມີວຸດທິຈຳເລີນຮຸ່ງເຮືອງກ້າວໜ້າ, ມີຄວາມແສງສະຫວ່າງໃນວິຖີຊີວິດນັ້ນເອງ. ເຊິ່ງໃນນີ້ເນາະທ່ານຜູ້ຊົມ, ບັນຍາກາດພາຍໃນງານແມ່ນເຕັມໄປດ້ວຍຄວາມອົບອຸ່ນ ແລະ ຄວາມເປັນສິລິມົງຄຸນ, ສະແດງໃຫ້ເຫັນເຖິງຄວາມສັດທາ, ຄວາມສາມັກຄີ ແລະ ການຮ່ວມແຮງຮ່ວມໃຈກັນຂອງຊາວພຸດທະສາສະໜາສະນິກະຊົນລາວ ໃນການສືບສານ ແລະ ອະນຸລັກຮັກສາຮີດຄອງປະເພນີອັນດີງາມ ໃຫ້ຄົງຄູ່ຢູ່ກັບສັງຄົມລາວຕະຫຼອດໄປ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງງານບຸນທີ່ ໃນຄັ້ງວັນທີ 25 ກໍລະກົດ 2026 ທີ່ຜ່ານມາ, ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງ ສປປ ລາວ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ, ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ພົບປະໂອ້ລົມກັບຄະນະພັກອົງການປົກຄອງເມືອງໂຂງ, ຄະນະກຳມະການປົກຄອງຕາແສງ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ພໍ່ແມ່ປະຊາຊົນ ຢູ່ຕາແສງກະດັນ ເມືອງໂຂງ ແຂວງຈຳປາສັກ. ໃນໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີກໍໄດ້ຮັບຟັງບົດລາຍງານໂດຍຫຍໍ້ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ການເຄື່ອນໄຫວວຽກງານບໍລິການຂອງຕາແສງກະດັນ. ພ້ອມທັງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ ເປັນຕົ້ນແມ່ນ ການຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ, ການຊຸກຍູ້ການຜະລິດກະສິກຳ, ການເກັບລາຍຮັບ, ການຂະຫຍາຍພື້ນຖານໂຄງລ່າງ, ໄຟຟ້າ, ການສຶກສາ, ສາທາລະນະສຸກ ແລະ ການທ່ອງທ່ຽວ. ເຊິ່ງພ້ອມດຽວກັນນີ້, ທ່ານນາຍົກລັດຖະມົນຕີກໍຍັງໄດ້ໃຫ້ທິດຊີ້ນຳບາງວຽກງານຈຸດສຸມ ເພື່ອສືບຕໍ່ພັດທະນາຕາແສງກະດັນໃຫ້ມີຄວາມເຂັ້ມແຂງ ເປັນຕົ້ນແມ່ນດ້ານການເມືອງ ແລະ ຄວາມສະຫງົບ, ເພີ່ມທະວີການສຶກສາອົບຮົມການເມືອງແນວຄິດ, ສ້າງຄວາມສາມັກຄີທົ່ວປວງຊົນ, ເພີ່ມສະຕິລະວັງຕົວຕໍ່ກົນອຸບາຍທຳລາຍຄວາມສະຫງົບ, ຮັກສາຄວາມສະຫງົບຕາມບໍລິເວນຊາຍແດນ, ສຸມໃສ່ຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ, ສະກັດກັ້ນປາກົດການຫຍໍ້ທໍ້, ການລັກລອບຕັດໄມ້ທຳລາຍປ່າ ແລະ ການຂຸດຄົ້ນແຮ່ທາດທີ່ຜິດກົດໝາຍ. ດ້ານເສດຖະກິດ ແລະ ການພັດທະນາ, ສົ່ງເສີມການຜະລິດກະສິກຳ, ລ້ຽງສັດເພື່ອເປັນສິນຄ້າຕາມທິດເສດຖະກິດເອກະລາດເປັນເຈົ້າຕົນເອງ, ສ້າງຄອບຄົວກຸ່ມຕົວແບບ, ສືບຕໍ່ແກ້ໄຂຄວາມທຸກຍາກ, ປັບປຸງກອງທຶນພັດທະນາບ້ານ, ຈັດສັນເຂດທີ່ຢູ່ອາໄສ ແລະ ເຂດຜະລິດ, ຍົກລະດັບການບໍລິການການທ່ອງທ່ຽວ ໂດຍຕິດພັນກັບຜະລິດຕະພັນໂອດອບ ດ້ານວັດທະນະທຳ, ສັງຄົມ ແລະ ການບໍລິຫານ, ໃຫ້ແກ້ໄຂບັນຫາເດັກປະລະການຮຽນ, ຈັດສັນຄູສອນໃຫ້ພຽງພໍ, ຍົກລະດັບການບໍລິການຢູ່ທີ່ສຸກສາລາໂຮງໝໍ, ປະຕິບັດ 11 ຕົວຊີ້ວັດ ແລະ ການສັກຢາວັກຊີນ. ແລະ ພ້ອມດຽວກັນນັ້ນ ແມ່ນໃຫ້ຕິດຕາມການຜັນແປຂອງນ້ຳຂອງ ເພື່ອກະກຽມຄວາມພ້ອມຊ່ວຍເຫຼືອພໍ່ແມ່ປະຊາຊົນຫາກເກີດໄພພິບັດ, ປັບປຸງລະບົບໂທລະໂຄ່ງປະຈຳຕາແສງ ແລະ ບ້ານ ເພື່ອໃຫ້ແຈ້ງຂ່າວສານໄດ້ຢ່າງທົ່ວເຖິງ, ປັບປຸງກົນໄກບໍລິຫານລັດຜ່ານລະບົບປະຕູດຽວ ແລະ ຝຶກອົບຮົມຍົກລະດັບຄວາມຮູ້ຄວາມສາມາດໃຫ້ແກ່ບຸກຄະລາກອນຂັ້ນຕາແສງ ແລະ ຂັ້ນບ້ານ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ນີ້ພ້ອມໆກັນ. ເຊິ່ງວ່າພິທີດັ່ງກ່າວແມ່ນໄດ້ຈັດຂຶ້ນໃນວັນທີ 25 ກໍລະກົດ 2026 ທີ່ຜ່ານມາ ຢູ່ທີ່ຫ້ອງຂາຍລົດ GWM ຢູ່ທີ່ບ້ານໂພນທັນ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໂດຍມີທ່ານນາງ ສົມປະສົງ ພະສິນສັກສິດ ຜູ້ຈັດການທົ່ວໄປຂອງບໍລິສັດໂອໂຕ້ເອເຊຍ, ມີຄູ່ຮ່ວມທຸລະກິດ, ລູກຄ້າ ພ້ອມດ້ວຍແຂກທີ່ຖືກເຊີນເຂົ້າຮ່ວມດ້ວຍກັນ. ເຊິ່ງໃນງານດັ່ງກ່າວ, ທ່ານນາງ ສົມປະສົງ ພະສິນສັກສິດ ໄດ້ໃຫ້ຮູ້ວ່າ ລົດໄຟຟ້າແມ່ນທາງເລືອກໃໝ່ຂອງອຸດສາຫະກຳຍານຍົນທົ່ວໂລກ. ໃນນັ້ນ, ລົດໄຟຟ້າທີ່ມີຮູບຮ່າງການອອກແບບທີ່ຄ້າຍຄືກັນ ປາກົດເຫັນຕາມທ້ອງຖະໜົນຢ່າງຫຼວງຫຼາຍ, ແຕ່ລົດໂອລາ 5 SUV EV ທີ່ຫຼາຍຄົນຕາມຫາ ດ້ວຍມົນສະເໜ່ຄວາມສວຍງາມ, ກຳເນີດຈາກທຳມະຊາດ, ສ້າງສັນເພື່ອຊີວິດໃນເມືອງຢ່າງແທ້ຈິງ, ເພາະງານດີໄຊຈາກທຳມະຊາດນັ້ນ ຄືຄວາມບໍລິສຸດອັນເປັນອຳມະຕະເໜືອການເວລາ. ລົດໄຟຟ້າ All New Ora 5 SUV ມາໃຫ້ລູກຄ້າຊາວລາວ, ໂດຍສະເພາະຜູ້ທີ່ມັກຮັກໃນຮູບແບບການອອກແບບທີ່ເປັນເອກະລັກ, ກຳນົດມາດຕະຖານໃໝ່, ການປະສານສົມທົບຢ່າງລົງຕົວລະຫວ່າງຄວາມເປັນສະປອດ ແລະ ກໍຄວາມຫຼູຫຼາ. ໃນນັ້ນ, ໂດຍຕອບສະໜອງຕາມທິດຊີ້ນຳຂອງທາງລັດຖະບານໃນການນຳໃຊ້ລົດພະລັງງານໄຟຟ້າ, ພະລັງງານສະອາດໃຫ້ເພີ່ມຂຶ້ນຢ່າງຕໍ່ເນື່ອງ. ພວກເຮົາເຊື່ອໝັ້ນວ່າ ໂອລາ 5 ຈະເປັນອີກໜຶ່ງທາງເລືອກທີ່ຕອບສະໜອງເລື່ອງຂອງຄວາມປະຢັດ, ຄວາມທັນສະໄໝ ແລະ ການຮັກສາສິ່ງແວດລ້ອມໃຫ້ແກ່ທຸກຄົນນັ້ນເອງ. ເຊິ່ງທ່ານກໍໄດ້ກ່າວຕື່ມອີກວ່າ ໂອລາ 5 ໃຫ້ກຳລັງຢູ່ທີ່ 150 ກິໂລວັດ ແລະ ແຮງບິດຢູ່ທີ່ 260 ນິວຕັນແມັດ. ສະມັດຕະພາບການຂັບຂີ່ທີ່ນຸ້ມນວນ ແລະ ຕອບສະໜອງໄວ, ເໝາະສົມກັບການຂັບຂີ່ໃນເມືອງ ແລະ ເສັ້ນທາງທີ່ໄກ. ແບັດເຕີຣີລີທຽມໄລອອນຟອສເຟດໃນຂະໜາດ 58.3 ກິໂລວັດໂມງ, ຮອງຮັບໄລຍະທາງໄດ້ເຖິງ 520 ກິໂລແມັດ. ການອອກແບບພາຍນອກແມ່ນມີການອອກແບບອັນເປັນເອກະລັກຂອງທາງໂອລາໄຟ ໄດ້ສ້າງຄວາມສົນໃຈໃຫ້ແກ່ກຸ່ມລູກຄ້າຮຸ່ນໃໝ່ທີ່ມັກໃນເລື່ອງຂອງຄວາມເປັນແຟຊັ່ນ ໂດຍປະສານລັກສະນະແບບຍ້ອນຍຸກຄລາສສິກສະໄຕ ໃຫ້ເຂົ້າກັບແບບທີ່ທັນສະໄໝ ຫຼື ໂມເດີນດີໄຊ ດ້ວຍເສັ້ນສາຍທີ່ລຽບຫຼູ ທີ່ໂກ່ງໂຄ້ງ, ເຕັມໄປດ້ວຍຄວາມສະຫງ່າງາມ, ປະສານເຂົ້າກັນໄດ້ຢ່າງລົງໂຕ, ສ້າງຄວາມນຸ້ມນວນແບບມິນິມອລລິສດີໄຊ, ເບິ່ງສະອາດຕາທຸກຄັ້ງທີ່ພົບເຫັນ, ມີຄວາມງົດງາມແບບອຳມະຕະນັ້ນເອງ. ເຊິ່ງໃນນີ້ເນາະທ່ານຜູ້ຊົມ, ໂອລາໄຟໃຫ້ອອບຊັນມາຢ່າງຫຼວງຫຼາຍ ແລະ ມີໃຫ້ເລືອກເຖິງເກົ້າສີ. ພາຍນອກເສີມສ້າງຄວາມເປັນຕົວຕົນໄດ້ຢ່າງໝັ້ນໃຈ ແລະ ພາຍໃນຫ້ອງໂດຍສານແມ່ນມີໃຫ້ເລືອກເຖິງສອງໂທນສີດ້ວຍກັນ ກໍຄື ສີດຳຄລາສສິກ ແລະ ກໍໂທນສີຄຣີມນັ້ນເອງ. ເຊິ່ງໃນນີ້ໂອລາໄຟໃຫ້ລາຄາທີ່ສາມາດເປັນເຈົ້າຂອງໄດ້ແລ້ວ, ເຊິ່ງມີລາຄາເລີ່ມຕົ້ນພຽງແຕ່ 19,990 ໂດລາສະຫະລັດ ແລະ ທ່ານສາມາດຈັບຈອງໄດ້ເລີຍໃນໄລຍະນີ້ ພ້ອມກັບຂອງແຖມຫຼາກຫຼາຍລາຍການ. ລາຍລະອຽດເນາະ ສາມາດຕິດຕໍ່ໄດ້ເລີຍທີ່ພະແນກຫ້ອງຂາຍຂອງທາງ GWM ລາວ. ການອອກແບບໂດຍປະສານສະໄຕຄລາສສິກ ແລະ ໂມເດີນ ທີ່ໃຫ້ຄວາມເປັນເອກະລັກຫຼູຫຼາສະຫງ່າງາມ, ທັນສະໄໝໂດດເດັ່ນ, ພ້ອມກັບຫ້ອງໂດຍສານທີ່ກວ້າງຂວາງ, ຕົບແຕ່ງດ້ວຍວັດສະດຸຄຸນນະພາບດີ ແລະ ໝັ້ນໃຈໄດ້ເລີຍວ່າ ຮັບຄວາມນິຍົມຈາກລູກຄ້າໄດ້ເປັນຢ່າງດີນັ້ນເອງ. ສະນັ້ນແລ້ວເພິ່ນຈຶ່ງໄດ້ຈັດເປັນການເປີດໂຕລົດລຸ້ນໃໝ່ລ່າສຸດ ກໍຄືໃນວັນທີ 25 ກໍລະກົດທີ່ຜ່ານມາ, ນັ້ນກໍຄື All New Ola 5 SUV ລົດໄຟຟ້າ 100% ກັນ. ສຳລັບກອງປະຊຸມດັ່ງກ່າວແມ່ນໄດ້ຈັດຂຶ້ນໃນວັນທີ 25 ກໍລະກົດ 2026 ຢູ່ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ສັນຕິສຸກ ພູນສະຫວັດ ຫົວໜ້າກົມການຄ້າພາຍໃນ ກະຊວງອຸດສາຫະກຳ ແລະ ການຄ້າ, ມີຜູ້ຕາງໜ້າຈາກທາງພາກລັດ, ພາກທຸລະກິດ ແລະ ກໍຜູ້ປະກອບການເຂົ້າຮ່ວມດ້ວຍກັນ. ໃນໂອກາດດັ່ງກ່າວ, ທ່ານ ສັນຕິສຸກ ພູນສະຫວັດ ກໍໄດ້ເນັ້ນໜັກເຖິງຄວາມສຳຄັນຂອງການພັດທະນາເສດຖະກິດດິຈິຕອນ ແລະ ຍົກລະດັບຄວາມສາມາດຂອງຜູ້ປະກອບການໃນການນຳໃຊ້ສື່ດິຈິຕອນ ແລະ ແພລດຟອມອອນລາຍໃຫ້ມີປະສິດທິຜົນ ແລະ ສອດຄ່ອງກັບທິດທາງການພັດທະນາເສດຖະກິດຂອງປະເທດ. ການສຳມະນາໃນຄັ້ງນີ້ໂດຍມີເນື້ອໃນສຳຄັນກ່ຽວກັບການບໍລິຫານເພຈເຟສບຸກ, ການປ້ອງກັນຄວາມສ່ຽງທີ່ອາດເກີດຂຶ້ນກັບບັນຊີຜູ້ໃຊ້ງານ, ການກວດສອບສະຖານະຂອງເພຈ, ການສ້າງລະບົບຂາຍອອນລາຍ ແລະ ການນຳໃຊ້ເຄື່ອງມືດິຈິຕອນໃນການດຳເນີນທຸລະກິດນັ້ນເອງ. ແລະ ນອກຈາກນັ້ນຍັງມີການນຳສະເໜີປະສົບການຈາກຜູ້ຊ່ຽວຊານ, ການແລກປ່ຽນທັດສະນະ ແລະ ການຕອບຂໍ້ຊັກຖາມ ເພື່ອໃຫ້ຜູ້ປະກອບການໄດ້ຮັບຄວາມຮູ້ ແລະ ສາມາດນຳໄປປັບໃຊ້ໃນການພັດທະນາທຸລະກິດຂອງຕົນໃຫ້ມີປະສິດທິພາບຍິ່ງຂຶ້ນນັ້ນເອງ. ເຊິ່ງພ້ອມດຽວກັນນີ້ ບັນດາວິທະຍາກອນກໍໄດ້ແນະນຳໃຫ້ແກ່ຜູ້ປະກອບການ ໃຫ້ຄວາມສຳຄັນຕໍ່ການສ້າງລະບົບການຂາຍອອນລາຍໄດ້ຢ່າງຄົບວົງຈອນ, ນັບຕັ້ງແຕ່ການຜະລິດເນື້ອຫາ, ການບໍລິຫານບັນຊີ, ການໂຄສະນາ, ການຮັບອໍເດີ, ການຂົນສົ່ງ, ຈົນເຖິງການບໍລິການຫຼັງການຂາຍ, ເພື່ອສ້າງຄວາມເຊື່ອໝັ້ນໃຫ້ແກ່ລູກຄ້າ ແລະ ສົ່ງເສີມການເຕີບໂຕຂອງທຸລະກິດອອນລາຍຢ່າງຍືນຍົງນັ້ນເອງ. ການຈັດງານສຳມະນາດັ່ງກ່າວນີ້ນັບເປັນອີກໜຶ່ງກິດຈະກຳທີ່ມີມວນຊົນຊ່ວຍສົ່ງເສີມຄວາມຮູ້ທາງດ້ານການຄ້າ ແລະ ສະໜັບສະໜູນການພັດທະນາຜູ້ປະກອບການລາວ ໃຫ້ສາມາດນຳໃຊ້ເທັກໂນໂລຊີດິຈິຕອນ ເພີ່ມຄວາມສາມາດ, ຂີດຄວາມສາມາດໃນການແຂ່ງຂັນ ແລະ ຮັບຮອງການຂະຫຍາຍຕົວຂອງເສດຖະກິດດິຈິຕອນໃນ ສປປ ລາວ ອີກດ້ວຍ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງພາບບັນຍາກາດຂອງການຈັດງານສຳມະນາເນາະ. ນີ້ຄືການຈັດງານສຳມະນາຍົກລະດັບການຄ້າອອນລາຍ ແລະ ການນຳໃຊ້ເທັກໂນໂລຊີດິຈິຕອນ ພາຍໃຕ້ຫົວຂໍ້ ຊ່ວຍແກ້ບັນຫາເພຈເຖິງນີ້. ພິທີຖະແຫຼງຂ່າວແມ່ນໄດ້ຈັດຂຶ້ນໃນວັນທີ 24 ກໍລະກົດ 2026 ຢູ່ທີ່ຫ້ອງປະຊຸມອຸທິຍານເຕັກໂນໂລຊີ ກະຊວງເຕັກໂນໂລຊີ ແລະ ການສື່ສານ. ໂດຍການເຂົ້າຮ່ວມຂອງທ່ານ ສັນຕິສຸກ ສິມມະລາວົງ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ປະທານສະຫະພັນກິລາກະຕໍ້ ແລະ ຊິນລ່ອນແຫ່ງຊາດລາວ, ທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ສຸລິຍາ ແກ້ວພິລະວົງ ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ປະທານສະຫະພັນຊາວໜຸ່ມລາວ, ພ້ອມດ້ວຍຫົວໜ້າກົມຄະນະກຳມະການໂອລິມປິກແຫ່ງຊາດລາວ, ຄະນະບໍລິຫານງານສະຫະພັນກິລາກະຕໍ້ ແລະ ຊິນລ່ອນແຫ່ງຊາດລາວ, ບໍລິສັດໃຫ້ການສະໜັບສະໜູນ, ຄະນະນຳ, ຄູຝຶກ, ນັກກິລາ ແລະ ສື່ມວນຊົນເຂົ້າຮ່ວມດ້ວຍກັນ. ໃນໂອກາດດັ່ງກ່າວ, ທ່ານ ອະນຸສອນ ເຄນກິດຕິສັກ ຮອງປະທານສະຫະພັນກິລາກະຕໍ້ ແລະ ຊິນລ່ອນແຫ່ງຊາດລາວ ກໍໄດ້ລາຍງານສະພາບຄວາມພ້ອມວ່າ ການຈັດການແຂ່ງຂັນໃນຄັ້ງນີ້ ຈະໄດ້ຈັດຂຶ້ນໃນລະຫວ່າງວັນທີ 31 ກໍລະກົດ ຫາວັນທີ 2 ສິງຫາ 2026 ຢູ່ທີ່ສະໜາມກິລາບູໂດເຊັນເຕີ ປະກອບມີສີ່ລາຍການຄື ທີມດ່ຽວຊາຍຮຸ່ນທົ່ວໄປ, ທີມດ່ຽວຊາຍຮຸ່ນອາຍຸບໍ່ເກີນ 16 ປີ, ທີມຄູ່ຍິງຮຸ່ນທົ່ວໄປ ແລະ ທີມສີ່ຄົນຊາຍຮຸ່ນທົ່ວໄປ. ເຊິ່ງປັດຈຸບັນມີສະໂມສອນຈາກກະຊວງ, ຂະແໜງການ, ແຂວງ ແລະ ສະໂມສອນທົ່ວປະເທດເຂົ້າຮ່ວມທັງໝົດ 22 ສະໂມສອນ. ສ່ວນດ້ານຄວາມພ້ອມດ້ານສະໜາມ, ອຸປະກອນເຕັກນິກ, ຕາໜ່າງກະຕໍ້, ລະບົບກຳມະການ ແລະ ບຸກຄະລາກອນ ແມ່ນມີຄວາມພ້ອມແລ້ວ 100 ສ່ວນຮ້ອຍ ແລະ ສະພາບຄວາມພ້ອມໂດຍລວມແມ່ນບັນລຸໄດ້ກວ່າ 90 ສ່ວນຮ້ອຍນັ້ນເອງ. ເຊິ່ງວ່າພິທີດັ່ງກ່າວຍັງໄດ້ມີການມອບເປັນເງິນລາງວັນອັດສີດຈຳນວນ 500 ລ້ານກີບ ໃຫ້ແກ່ຄະນະນັກກິລາກະຕໍ້ທີມຊາດລາວ ທັງທີມຊາຍ ແລະ ທີມຍິງ ທີ່ປະສົບຜົນສຳເລັດໃນການແຂ່ງຂັນ 2026 ກໍຄື China Sepak Takraw Open of Lancang Mekong Cooperation ຢູ່ທີ່ ສປ ຈີນ ໃນລະຫວ່າງວັນທີ 19 ເຖິງວັນທີ 28 ມິຖຸນາ 2026 ທີ່ຜ່ານມາ, ເຊິ່ງສາມາດຄວ້າໄດ້ສີ່ຫຼຽນຄຳ, ໜຶ່ງຫຼຽນເງິນ ແລະ ໜຶ່ງຫຼຽນທອງນັ້ນເອງ. ແລະກໍການຈັດການແຂ່ງຂັນໃນຄັ້ງນີ້ ນອກຈາກຈະເປັນການຊິງຂັນຂອງທ່ານຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດແລ້ວ, ຍັງເປັນການຄັດເລືອກ ແລະ ກະກຽມຄວາມພ້ອມໃຫ້ແກ່ນັກກິລາທີມຊາດລາວ ເພື່ອເຂົ້າຮ່ວມສາມລາຍການໃຫຍ່ໃນລະດັບໂລກ ແລະ ອາຊີ ປີ 2026 ໄດ້ແກ່ ການແຂ່ງຂັນກິລາກະຕໍ້ຊິງແຊ້ມໂລກ ຫຼື King Cup 2026 ຢູ່ທີ່ປະເທດໄທ ໃນລະຫວ່າງວັນທີ 3 ຈົນຮອດວັນທີ 11 ສິງຫາ 2026 ແລະ ການແຂ່ງຂັນກິລາເອຊຽນເກມຄັ້ງທີ 20 ຢູ່ທີ່ປະເທດຍີ່ປຸ່ນ ໃນລະຫວ່າງວັນທີ 19 ເຖິງວັນທີ 4 ຕຸລາ 2026 ແລະ ການແຂ່ງຂັນກິລາມະຫາວິທະຍາໄລອາຊຽນຄັ້ງທີ 22 ຢູ່ທີ່ປະເທດມາເລເຊຍໃນເດືອນທັນວາ 2026 ນີ້ອີກດ້ວຍ. ແລະ ນີ້ກໍຖືໄດ້ວ່າເປັນພິທີຖະແຫຼງຂ່າວກ່ຽວກັບການກະກຽມຄວາມພ້ອມໃຫ້ແກ່ການແຂ່ງຂັນກິລາກະຕໍ້ຊິງແຊ້ມທົ່ວປະເທດຄັ້ງທີ 1 ທີ່ຈະເປີດສາກຂຶ້ນໃນວັນທີ 31 ກໍລະກົດ 2026 ນີ້. ພິທີດັ່ງກ່າວໄດ້ຈັດຂຶ້ນໃນລະຫວ່າງວັນທີ 25 ກໍລະກົດ 2026 ທີ່ຜ່ານມາ ທີ່ເຂື່ອນໄຟຟ້າດອນສະໂຮງ ຕາແສງຄອນ ເມືອງໂຂງ. ໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ, ທ່ານປະລິນຍາເອກ ອະລຸນໄຊ ສູນນະລາດ ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ, ພ້ອມດ້ວຍບັນດາທ່ານການນຳຂັ້ນສູນກາງ, ແຂວງ, ເມືອງ, ຜູ້ຕາງໜ້າບໍລິສັດ ແລະ ພໍ່ແມ່ປະຊາຊົນພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມດ້ວຍກັນ. ໃນພິທີ, ທ່ານປະລິນຍາເອກ ໄຊຊະນະ ທອງຄຳຈັນ ຮອງປະທານບໍລິສັດໄຟຟ້າດອນສະໂຮງ ໄດ້ກ່າວລາຍງານເຖິງຜົນສຳເລັດຂອງໂຄງການວ່າ, ເສັ້ນທາງຄອນກຣີດເສີມເຫຼັກເສັ້ນທາງນີ້ ເປັນໂຄງການພັດທະນາໂຄງສ້າງພື້ນຖານທີ່ສຳຄັນ, ເຊິ່ງມີຄວາມຍາວທັງໝົດ 5,002 ແມັດ, ຄວາມກວ້າງ 5 ຫາ 6.5 ແມັດ ແລະ ຄວາມໜາ 15 ຫາ 18 ຊັງຕີແມັດ. ໂຄງການໄດ້ເລີ່ມການດຳເນີນການກໍ່ສ້າງນັບຕັ້ງແຕ່ວັນທີ 1 ທັນວາຂອງປີ 2025 ຈົນເຖິງວັນທີ 12 ມິຖຸນາ 2026 ໃຊ້ເວລາກໍ່ສ້າງ 7 ເດືອນດ້ວຍກັນ, ໂດຍແມ່ນບໍລິສັດມະຫານະຄອນກຣຸບຈຳກັດຜູ້ດຽວເປັນຜູ້ຮັບເໝົາກໍ່ສ້າງ, ດ້ວຍມູນຄ່າລວມ 1,412,572.70 ໂດລາສະຫະລັດ, ໂດຍນຳໃຊ້ງົບປະມານຈາກທຶນພັດທະນາຊຸມຊົນຂອງໂຄງການເຂື່ອນໄຟຟ້າດອນສະໂຮງ. ນອກຈາກເສັ້ນທາງດັ່ງກ່າວແລ້ວ, ທຶນພັດທະນາຊຸມຊົນຍັງໄດ້ສະໜັບສະໜູນການກໍ່ສ້າງໂຮງງານນ້ຳປະປາ ແລະ ຫ້ອງນ້ຳໃນມູນຄ່າ 1,636,249 ໂດລາສະຫະລັດ ເພື່ອຮັບໃຊ້ມວນຊົນໃນເຂດດັ່ງກ່າວຕື່ມອີກ. ເຊິ່ງວ່າໃນໂອກາດດຽວກັນ, ທ່ານ ສາທິດ ປັດສາພັນ ເລຂາພັກເມືອງໂຂງ ກໍໄດ້ກ່າວຮັບໂຄງການຢ່າງເປັນທາງການ, ພ້ອມທັງກ່າວໃຫ້ຮູ້ວ່າ ໃນໄລຍະຜ່ານມາ, ການສັນຈອນໄປມາຂອງປະຊາຊົນທັງສອງບ້ານ ແມ່ນພົບກັບຄວາມຫຍຸ້ງຍາກຫຼາຍ, ຍ້ອນບໍ່ມີຂົວ, ທາງເຊື່ອມຈອດກັນ ແລະ ອາໄສການເດີນທາງທາງນ້ຳເປັນຕົ້ນ. ການສຳເລັດການກໍ່ສ້າງໂຄງການດັ່ງກ່າວນີ້ ບໍ່ພຽງແຕ່ຊ່ວຍໃຫ້ການຄົມມະນາຄົມມີຄວາມສະດວກ ແລະ ປອດໄພເທົ່ານັ້ນ, ແຕ່ຍັງເປັນການຍົກລະດັບຄຸນນະພາບຊີວິດຂອງປະຊາຊົນ, ສົ່ງເສີມການຂົນສົ່ງຜົນຜະລິດກະສິກຳ, ການຄ້າຂາຍ, ການທ່ອງທ່ຽວທຳມະຊາດວັດທະນະທຳໃນເຂດສີ່ພັນດອນ, ເພື່ອຊຸກຍູ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງເມືອງ ແລະ ແຂວງໃຫ້ຂະຫຍາຍຕົວ. ແລະ ພ້ອມດຽວກັນນີ້, ທ່ານເລຂາພັກເມືອງໂຂງກໍໄດ້ມອບໃຫ້ແກ່ທາງອົງການປົກຄອງຕາແສງຄອນ, ບ້ານຫາງສະດຳ ແລະ ບ້ານດອນສະໂຮງ ຮ່ວມກັບຂະແໜງທີ່ກ່ຽວຂ້ອງ ເອົາໃຈໃສ່ຄຸ້ມຄອງ, ປົກປັກຮັກສາ, ກຳນົດລະບຽບການນຳໃຊ້, ໂດຍສະເພາະການຫ້າມຂົນສົ່ງນ້ຳໜັກເກີນກຳນົດ, ເພື່ອໃຫ້ເສັ້ນທາງດັ່ງກ່າວມີຄວາມທົນ, ຍືນຍົງ ແລະ ໃຊ້ໄດ້ຍາວນານນັ້ນເອງ. ພ້ອມດຽວກັນນັ້ນ, ໃນໂອກາດເປີດນຳໃຊ້ເສັ້ນທາງດັ່ງກ່າວຢ່າງເປັນທາງການ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ, ທ່ານປະລິນຍາເອກ ອາລຸນໄຊ ສຸນນະລາດ ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ, ພ້ອມດ້ວຍບັນດາທ່ານ ແລະ ກໍແຂກທີ່ເຂົ້າຮ່ວມ ກໍໄດ້ຮ່ວມກັນຕັດແຖບຜ້າ ແລະ ລັ່ນຄ້ອງເກົ້າບາດ ເພື່ອຄວາມເປັນສິລິມົງຄຸນ ແລະ ນິມິດໝາຍອັນດີ ສຳລັບການເປີດນຳໃຊ້ເສັ້ນ